ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ແຂວງຄຳມ່ວນ ສາມາດປະຕິບັດລາຍຮັບໄດ້ທັງໝົດ 6,078.61 ຕື້ກີບ, ເທົ່າກັບ 152.99% ຂອງແຜນການປີ ແລະ ເປັນແຂວງທີ່ກຸ້ມຕົນເອງດ້ານລາຍຈ່າຍ ແລະ ສາມາດດຸນງົບປະມານໃຫ້ສູນກາງໄດ້ຕາມແຜນການປີ 100%. ທ່ານ ຄຳສິງ ໄຊສິດທິເດດ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງຄຳມ່ວນ ໄດ້ໃຫ້ສຳພາດໃນໂອກາດເຂົ້າຮ່ວມກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ທິດທາງປະຈຳປີ 2026 ວ່າ ເສດຖະກິດມະຫາພາກ GDP ທົ່ວແຂວງຂະຫຍາຍຕົວໃນລະດັບ 6.2%, ບັນລຸໄດ້ 26,772 ຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນແມ່ນ 2,700 ໂດລາສະຫະລັດ. ໃນປີ 2025 ແຂວງຄຳມ່ວນໄດ້ຮັບຕົວເລກມອບໝາຍທັງລາຍຮັບສູນກາງ ແລະ ທ້ອງຖິ່ນ ຈຳນວນ 3,973.101 ຕື້ກີບ, ໝົດປີສາມາດຈັດຕັ້ງປະຕິບັດໄດ້ທັງໝົດ 6,078.61 ຕື້ກີບ, ເທົ່າກັບ 152.99% ຂອງແຜນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ແມ່ນເພີ່ມຂຶ້ນ 4,989.60 ຕື້ກີບ, ເທົ່າກັບ 452.92%. ຂ້າພະເຈົ້າຊື່ ຄຳສິງ ໄຊສິດທິເດດ ຫົວໜ້າພະແນກການເງິນແຂວງຄຳມ່ວນ ມີຄຳເຫັນກ່ຽວກັບວຽກງານທີ່ຕິດພັນກັບຂະແໜງການເງິນເນາະ, ໂດຍສະເພາະອັນທີໜຶ່ງ ພາຍຫຼັງທີ່ມີການປັບປຸງກົງຈັກ ພະແນກການເງິນ ພະແນກແຜນການເຂົ້າຮ່ວມກັນ ເຮົາກໍເຫັນວ່າມີທັງຂໍ້ສະດວກ, ຂໍ້ສະດວກນະ ອັນທີໜຶ່ງນະ ໃນວຽກງານດັ່ງກ່າວນີ້ ເຮົາມີລະບຽບນິຕິກຳໃນການຈັດຕັ້ງປະຕິບັດ, ຊຶ່ງໃນນັ້ນກໍຖືວ່າຄະນະຮັບຜິດຊອບທັງຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ກໍແມ່ນໄດ້ເຮັດວຽກຮ່ວມກັນ. ວິທີເຮັດວຽກຕາມລະບຽບຫຼັກການທີ່ກຳນົດຫັ້ນເນາະ ຈະເຮັດໃຫ້ວຽກງານດັ່ງກ່າວນີ້ມີຜົນສຳເລັດໄປດ້ວຍດີ, ສະເພາະຢູ່ແຂວງຄຳມ່ວນສຳເລັດສົມບູນແບບ. ແລະ ຂໍ້ສະດວກອັນທີສອງ ແລະ ພະນັກງານທັງໝົດໃນຂະແໜງແຜນການ ແລະ ການເງິນ ຖືວ່າໃຫ້ການຮ່ວມໄມ້ຮ່ວມມືຕໍ່ວຽກງານດັ່ງກ່າວນັ້ນເນາະ, ຖືວ່າມາຮອດປັດຈຸບັນກໍຖືວ່າໄດ້ສຳເລັດໃນວຽກງານອັນການປັບປຸງກົງຈັກ. ວຽກງານຫັນເປັນທັນສະໄໝ ສະເພາະຢູ່ດ່ານພາສີສາກົນເນາະ, ໂດຍສະເພາະແມ່ນການເກັບຄ່າທຳນຽມ ແລະ ຄ່າບໍລິການ. ຖືວ່າໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ການຫັນທັນສະໄໝນີ້ ການເກັບຄ່າທຳນຽມຄ່າບໍລິການ ມັນກໍສະດວກຫຼາຍຫັ້ນແຫຼະ. ຂໍ້ສະດວກນີ້ວ່າ ອັນທີໜຶ່ງແມ່ນວ່າ ພະນັກງານພາສີທີ່ປະຈຳຢູ່ດ່ານນະ ບໍ່ໄດ້ເກັບເປັນເງິນສົດນຳເຂົ້າລະບົບທີ່ທັນສະໄໝ. ຜ່ານການຈັດຕັ້ງປະຕິບັດໃນວຽກງານດັ່ງກ່າວນີ້ ກໍເຮັດໃຫ້ລາຍຮັບຈາກປະເພດຄ່າທຳນຽມຄ່າບໍລິການ ກໍວ່າບໍ່ຮົ່ວໄຫຼ ຕາມລະບຽບກົດໝາຍເທົ່າໃດກໍແມ່ນເທົ່ານັ້ນ ລົດເຂົ້າສູ່ງົບປະມານຂອງລັດຢ່າງສົມບູນແບບ. ສະເພາະປີ 2025 ເນາະ ຖືວ່າແຂວງຄຳມ່ວນເຮົາກໍໄດ້ຮັບແຜນການເກັບລາຍຮັບທັງລາຍຮັບສູນກາງ ແລະ ທ້ອງຖິ່ນກໍປະມານ 3,000 ກວ່າຕື້ເນາະ. ແຕ່ໃນການຈັດຕັ້ງປະຕິບັດຕົວຈິງກໍເຫັນວ່າໃນປີ 2025 ນີ້ ທັງລາຍຮັບສູນກາງ ແລະ ລາຍຮັບທ້ອງຖິ່ນກໍຖືວ່າເກີນແຜນທັງໝົດເນາະ. ເຮົານຳໃຊ້ລະບົບທີ່ທັນສະໄໝເຂົ້າໃນການຄຸ້ມຄອງການຈັດເກັບ ປະເພດທາງດ້ານລາຍຮັບ ທາງດ້ານອາກອນ ທາງດ້ານຊັບສິນຕ່າງໆຫັ້ນເນາະ ໃຫ້ລາຍຮັບ ຄືປີນີ້ເຮົາກໍມີເງິນເກີນແຜນຢູ່ປະມານ 1,500 ກວ່າຕື້ແຫຼະເນາະ. ປີ 2025 ນີ້ ພວກເຮົາ ແຂວງເຮົາສາມາດດຸນລ້ຽງເງິນເກີນດຸນໃຫ້ສູນກາງເຖິງ 1,800 ກວ່າຕື້ ຖືວ່າເປັນແຂວງເກີນດຸນ. ສຳລັບທິດທາງແຜນການປະຈຳປີ 2026 ທົ່ວແຂວງໄດ້ຮັບຕົວເລກມອບໝາຍເກັບລາຍຮັບ 4,129.31 ຕື້ກີບ, ທຽບໃສ່ປີຜ່ານມາແມ່ນເພີ່ມຂຶ້ນ 181.61 ຕື້ກີບ, ເທົ່າກັບ 4.60%. ໃນນັ້ນມີລາຍຮັບພູດສູນກາງ, ພາສີ, ລາຍຮັບພູດທ້ອງຖິ່ນ. ສະນັ້ນ, ເພື່ອເຮັດໃຫ້ການຈັດເກັບລາຍຮັບດັ່ງກ່າວບັນລຸຕາມລະດັບຄາດໝາຍ, ຄະນະນຳຂອງຄະນະພະແນກໄດ້ກຳນົດບັນດາມາດຕະການຕ່າງໆ ຈັດຕັ້ງປະຕິບັດ ຫັນການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍ ໂດຍນຳໃຊ້ລະບົບທັນສະໄໝ ນັບແຕ່ຂັ້ນແຂວງລົງຫາຂັ້ນເມືອງ ເພື່ອຮັບປະກັນເຮັດໃຫ້ການມອບພັນທະເຂົ້າງົບປະມານຖືກຕ້ອງຄົບຖ້ວນ, ຮັບປະກັນໄດ້ເຮັດໃຫ້ແຂວງເປັນແຂວງທີ່ມີລາຍຮັບເກີນດຸນ ແລະ ມີລາຍຮັບສ່ວນເກີນ ເພື່ອພັດທະນາແຂວງຢ່າງບໍ່ຢຸດຢັ້ງ.